ສະບາຍດີ ສະບາຍ ສະບາຍດີ. ຈື່ຢູ່ບໍ່ຂ້ອຍນະ? ບໍ່. ບໍ່ຈື່. ບໍ່ຈື່. ບໍ່ ແຕ່ກີ້ແຕ່ກ່ອນນະ ເຈົ້າຢູ່ຈຸດຊຸມລຳທອຍຕັງຫວາຍແມ່ນບໍ່? ບໍ່ແມ່ນ. ເຈົ້າຈື່ບໍ່ຊະຂ້ອຍ? ບໍ່. ປາໂທ້ ນະພີ່ນ້ອງເດີ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກະໄດ້ເດີນທາງມາຕ່າງເມືອງກະວ່າໄດ້ນະພີ່ນ້ອງ. ປົກກະຕິບ່າວພອນກະຈະປະຈຳຢູ່ແຖວເຂດຈຸດສຸມຕັງຫວາຍລຳທວາຍນະພີ່ນ້ອງ. ເຊິ່ງຈາກທີ່ບ່າວພອນຢືນໄປຫາບ່ອນຈຸດສຸມທີ່ບ່າວພອນພັກນີ້ ກະຄືໄກເດ້ພີ່ນ້ອງ 180 ກວ່າກິໂລເນາະ. ເຊິ່ງບ່າວພອນມາຕ່າງເມືອງກະຄືມື້ວານນີ້ນະ ບ່າວພອນນະເດີນທາງໄປຈັງຫວັດມຸກດາຫານເນາະພີ່ນ້ອງ ເພື່ອຈະເອົານ້ຳມົນນີ້ແຫຼະເນາະພີ່ນ້ອງເນາະ ນ້ຳມົນນຳຍ່າປູ່ ຢູ່ແຖວໆຈັງຫວັດມຸກດາຫານນີ້ແຫຼະເນາະພີ່ນ້ອງ. ເພິ່ນກໍບອກວ່າເອົານ້ຳມົນສອງຕຸກອັນນີ້ໄປໃຫ້ທາງສາວໄວແດ່. ມື້ນີ້ກະເລີຍມາເນາະພີ່ນ້ອງ ນີ້ເດ້ ສາວໄວເນາະພີ່ນ້ອງ. ເຊິ່ງບ່າວພອນກະ ຖ້າວ່າບໍ່ມີພາລະກິດມາເອົານ້ຳມົນໃຫ້ເພິ່ນກະ ບ່າວພອນກະຄິດວ່າຢາກມາຫາເພິ່ນຢູ່ເດ້ພີ່ນ້ອງ ເພາະວ່າບ່າວພອນກະໄດ້ເບິ່ງຈາກຊ່ອງຢູທູບເບີຫຼາຍໆທ່ານທີ່ມາຖ່າຍເພິ່ນ ເພິ່ນກະປ່ຽນໄປຫຼາຍເນາະພີ່ນ້ອງ ຈາກແຕ່ເກົ່າຈ່ອຍຜອມ. ທຸກຄົນທີ່ຕິດຕາມບ່າວພອນຢ່າງແທ້ຈິງກໍໜ້າຈະຮູ້ດີເນາະ. ມາບັດນີ້ຄືວ່າເພິ່ນກະຕຸ້ຍພີດີງາມ ອັນນີ້ເນາະພີ່ນ້ອງເພິ່ນ. ເພື່ອບໍ່ເປັນການເສຍເວລາ ດຽວເອົານ້ຳມົນໄປໃຫ້ທາງສາວໃບເນາະ. ສະບາຍດີສາວໃບ. ສະບາຍດີ. ປາໂທ້ ຈື່ຢູ່ບໍ່ຂ້ອຍນະ? ບໍ່. ບໍ່ຈື່. ບໍ່ຈື່. ປາໂທ້ ຕະກີ້ເຈົ້າຢູ່ໃສຊະຕະກີ້ນະ? ຢູ່ນາເທິງພຸ້ນແຫຼະ. ທາງໃດນາເທິງ? ເອົ້າ ຢູ່ທາງພຸ້ນ. ບໍ່ ແຕ່ກີ້ແຕ່ກ່ອນນະ ເຈົ້າຢູ່ຈຸດຊຸມລຳທອຍຕັງຫວາຍແມ່ນບໍ່? ບໍ່ແມ່ນ. ເຈົ້າຈື່ບໍ່ຊະຂ້ອຍ? ບໍ່. ດຽວນີ້ເພິ່ນກະຕຸ້ຍຂຶ້ນເນາະ. ກະຄືຊ່ວງທີ່ເຈົ້າໄປຢູ່ອັນນ່າ ບ້ານນາທອງ ຈຸດຊຸມລຳທອຍຕັງຫວາຍຫັ້ນເດ້ ຊ່ວງທີ່ພໍ່ກັບແມ່ເຈົ້າມັດຢູ່ໃນອັນທໍ່ນ້ຳບໍ່ ຫຼືວ່າມັດຢູ່ໃນອັນນ່າ ຕົ້ນບົກບໍ່ ເຈົ້າຈື່ບໍ່ຊ່ວງນັ້ນ? ບໍ່. ບໍ່ຈື່ເລີຍ. ສະແດງວ່າຊ່ວງນັ້ນນະ ເພິ່ນເລอะເລືອນໄປເລີຍ ເພິ່ນບໍ່ຈື່ຫຍັງ. ແຕ່ວ່າເຈົ້າຈື່ບໍ່ຊະ ເຈົ້າໄປກັບຜົວເຈົ້າຢູ່ຊ່ວງນັ້ນເດ້? ຈື່ແລ້ວ. ຈື່ແມ່ນບໍ່? ທີ່ວ່າເຈົ້າໄປ ອັນລົດຊາເລ້ງໄປສົ່ງເຈົ້າຫັ້ນເດ້? ແມ່ນ ຈື່. ຈື່ຊ່ວງນັ້ນຊື່ໆ. ແຕ່ວ່າຊ່ວງທີ່ຊຸມຂ້ອຍຖ່າຍທຳເດ້ ເຈົ້າຈື່ບໍ່? ແບບເອົາຂະໜົມເອົາຫຍັງໃຫ້ເຈົ້າກິນນະ? ບໍ່. ບໍ່ຈື່ເລີຍ. ກະຄືມາສຳລັບຄລິບນີ້ນະ ບ່າວພອນນະເອົານ້ຳມົນມາໃຫ້ເດີ. ໂດຍ. ອັນນີ້ເປັນນ້ຳມົນເນາະ ນ້ຳມົນທາງພະອາຈານ ທາງຍ່າປູ່ຢູ່ທາງຝັ່ງໄທ ຈັງຫວັດມຸກດາຫານນັ້ນເອງເນາະພີ່ນ້ອງ. ເຊິ່ງມື້ວານນີ້ບ່າວພອນກໍໄດ້ເດີນທາງໄປເອົານຳເພິ່ນ. ຕະກີ້ເພິ່ນຜອມກວ່ານີ້ເນາະພີ່ນ້ອງ ຜອມຈ່ອຍ ດຽວນີ້ຕຸ້ຍຂຶ້ນ. ອອກມາຈາກອັນນ່າ ບຳບັດຈັກເດືອນແລ້ວ ຮູ້ບໍ່? ເດືອນປາຍແລ້ວ. ເດືອນປາຍແລ້ວ. ເປັນຈັ່ງໃດ ຢາທຸກສິ່ງທຸກຢ່າງແລ້ວ? ຢາແລ້ວ ສູບແຕ່ຢາສູບ. ສູບແຕ່ຢາສູບ. ໂດຍ. ຢ້ານວ່າແບບໄປຫຼົງເຂົາອີກ ຢ່າໄປຫຼົງເຂົາເດີ. ບໍ່. ຢາແລ້ວເນາະ. ໂດຍ. ຈື່ບໍ່ ນ້ອງຊາຍຊື່ຫຍັງ? ນ້ອງເບີຍ. ນ້ອງເບີຍ. ແມ່ຊື່ຫຍັງ? ວອນ. ແມ່ວອນ. ພໍ່ໃໝ່ຊື່ຫຍັງ? ບໍ່ຮູ້. ພໍ່ເປັນຄົນບ້ານໃດລະ? ບໍ່ຈັກ. ອັນນີ້ກະເປັນນ້ຳມົນເດີ ສາວໃບເດີ. ໂດຍ. ໃຊ້ກິນ. ກິນບະ? ທາງຍ່າປູ່ເພິ່ນເຫັນເຈົ້າຊ່ວງນັ້ນນະ ເຈົ້າບອກວ່າເຈົ້າຖືກຂອງເນາະ. ໂດຍ. ຊ່ວງທີ່ເຈົ້າໄປຢູ່ບ້ານນາທອງ ຈຸດຊຸມລຳທວາຍຫັ້ນນະ. ໂດຍ. ທາງເຮືອນນ້ອງເບີຍຫັ້ນເດ້ ຕອນກຳລັງຊິສ້າງເຮືອນນ້ອງເບີຍຫັ້ນນະ ແລ້ວເພິ່ນເຫັນຄລິບເກົ່າ ແລ້ວເພິ່ນບໍ່ໄດ້ເຫັນການເຄື່ອນໄຫວຂອງເຈົ້າວ່າເຈົ້າໄປຈັ່ງໃດມາຈັ່ງໃດເນາະ. ກະຄື ໂດຍ ທາງສາວໃບນະ ເພິ່ງຈະໄດ້ອອກຈາກການບຳບັດເນາະພີ່ນ້ອງ. ບຳບັດຢູ່ ຈັກຢູ່ໃສເກາະ ຢູ່ຫຼັກ 6 ບໍ່? ຫຼັກ 26. ແຕ່ກ່ອນນະ ທາງອັນນ່າ ທາງຊຸມຂ້ອຍຫາ ກະວ່າຊິເອົາໄປຝາກຢູ່ບ້ານຄຳສະຫວ່າງເນາະ ບ້ານຄຳສະຫວ່າງ ແລ້ວເຂົາບໍ່ຮັບ ສ່ວນນັ້ນເຈົ້າກໍກັບມາອີກແຫຼະ. ໄປຢູ່ຈັກເດືອນ ຈຳໄດ້ບໍ່? 6 ເດືອນ. 6 ເດືອນ ກໍຖືວ່າ ໂດຍ ອອກມາແລ້ວເນາະ ກໍຖືວ່າດີຂຶ້ນຫຼາຍເນາະ. ໂດຍ. ຕຸ້ຍຂຶ້ນດຽວນີ້ນະ ຈົນບໍ່ຈື່ພຸ້ນແຫຼະ. ເຊິ່ງບ່າວພອນກໍຢາກເຂົ້າມາຫາທາງເຈົ້າ ກໍຢາກເຂົ້າມາຢູ່ໄດ໋ ເພາະວ່າຢາກເຂົ້າມາສອບຖາມ ເພາະວ່າຕະກີ້ກໍເຄີຍຖ່າຍທຳຊຸມເຈົ້າເດ້ ເຈົ້າຢູ່ໃນທໍ່ນະ ເຈົ້າກໍຮ້ອງໂອກໆ ໂອກໆ ຈຳໄດ້ບໍ່? ບໍ່. ເຈົ້າຮ້ອງກວ້າ ແລ້ວເຈົ້າກໍດ່າຄົນໄປທົ່ວເດ້ຊ່ວງນັ້ນ ເຈົ້າຢູ່ໃນທໍ່ນະ. ເຈົ້າຢາກເບິ່ງບໍ່ຄລິບເກົ່າເຈົ້າ? ບໍ່. ຄລິບເກົ່າເຈົ້າກໍມີໄດ໋ ທີ່ເຈົ້າດ່າຄົນນະ ເຈົ້າເບິ່ງ ເຈົ້າອາດຈະອາຍຄົນບໍ່ຈັກເນາະ ອາຍບໍ່? ທີ່ເຈົ້າດ່າຄົນກວກເກວກ ກວກເກວກຊ່ວງນັ້ນນະ ແລ້ວກະຄົນແຖວຈຸດສຸມບ້ານລຳທວາຍກະ ເຂົາກະ ເວົ້າງ່າຍໆ ກະເຂົາກະຈົນລຳຄານພຸ້ນແຫຼະ ເຂົາກະຢາກຕຳໜິຊຸມຂ້ອຍໄດ໋ ເຂົາບອກວ່າ ພວກນີ້ເອົາມາອີ່ຫຍັງ ຄົນປະເພດນີ້ ເປັນ ສ້າງຄວາມລຳຄານໃຫ້ຊາວບົງຊາວບ້ານ ເຂົາເຈົ້າວ່າໄດ໋ ເຂົາເຈົ້າຢາກຕຳໜິຊຸມຂ້ອຍ. ທີ່ຈິງແລ້ວຊຸມຂ້ອຍນະບໍ່ໄດ້ເອົາຊຸມເຈົ້າໄປເນາະ ກໍຄືມີຍາດຕິພີ່ນ້ອງເຈົ້ານະໄປສົ່ງ ເພາະວ່າຮູ້ວ່າແມ່ເຈົ້າຢູ່ຫັ້ນເນາະ ກໍເລີຍໄປສົ່ງຢູ່ຫັ້ນ. ຜູ້ໃດໄປສົ່ງນະ ລຸງບໍ? ລຸງຂ້ອຍ. ເພິ່ນຢູ່ໃສລຸງຫະ? ຢູ່ນາເທິງ. ເພິ່ນຂີ່ຊາເລ້ງໄປສົ່ງກັບຜົວເຈົ້າຫັ້ນໃດ? ໂດຍ. ເປັນລຸງໄປສົ່ງເນາະພີ່ນ້ອງ. ທາງຊຸມເຮົາກໍບໍ່ໄດ້ຮູ້ດອກ ພໍດີມາສະຫງຸກສະຫງິກ ແລ້ວກໍສຽງອົກເອກອົກອາກຢູ່ເນາະ. ແລ້ວກໍຕອນຊ່ວງນັ້ນກໍລ່າມໂສ້ເພິ່ນໄວ້ໄດ໋ ຊ່ວງນັ້ນນະ. ທຸກຄົນທີ່ຕິດຕາມບ່າວພອນຢ່າງແທ້ຈິງກໍໜ້າຈະຮູ້ດີເນາະພີ່ນ້ອງ ແບບວ່າລ່າມໂສ້ບໍ່ໃຫ້ເພິ່ນໄປທາງໃດ. ເຈົ້າຈື່ບໍ່ ເຂົາມັດເຈົ້າໄວ້? ບໍ່. ບໍ່ວ່າບໍ່ຈື່. ບໍ່ຈື່. ເວົ້າອີ່ຫຼີນີ້. ແລ້ວກະຊ່ວງເພິ່ນຊິກັບມານີ້ກໍຄືແບບນີ້ເນາະພີ່ນ້ອງ ກໍຄືອັນທາງພໍ່ກັບແມ່ ພໍ່ໃໝ່ ພໍ່ນ້າຂອງເພິ່ນນະ ກັບແມ່ ຄືແບບເພິ່ນເບິ່ງບໍ່ໄຫວ ເພິ່ນເບິ່ງທາງສາວໃບບໍ່ໄຫວນີ້ ເພິ່ນກໍເລີຍປ່ອຍ ປ່ອຍໂລດເພິ່ນວ່າ ປ່ອຍແລ້ວສາວໃບກໍເລີຍແບບຍ່າງມາ ຍ່າງລັດປ່າມາທາງອັນຫ້ອງການຕຳຫຼວດເກົ່າຫັ້ນ ຍ່າງລັດປ່າມາເລີຍ. ຈື່ບໍ່ຊ່ວງນັ້ນຍ່າງມາ? ຈື່. ຈື່ຢູ່. ແລະຍ່າງມາເລື້ອຍໆ ເລື້ອຍໆ ເລື້ອຍໆ ເນາະພີ່ນ້ອງ. ແລະທີນີ້ນີ້ ຊ່ວງນັ້ນນະ ບ່າວພອນກຳລັງເມືອບ້ານກັບບ່າວນ້ອຍຊຽງລາຍ ແລ້ວກໍເລີຍຊ້ອນເອົາເພິ່ນເມືອ ເລີຍພະລານ ບ່າວພອນໃຫ້ເພິ່ນລົງຫັ້ນ. ຍ່າງ 6-7 ມື້ພຸ້ນຈຶ່ງໄດ້ຮອດ. ຮອດໃສລະ? ຮອດພີ້ແຫຼະ. 6-7 ມື້ພຸ້ນ. ເປັນຄົນດີແລ້ວບໍ່? ໂອ້ຍ ມາກິນນຳແດ່. ເປັນຄົນດີແລ້ວ. ຈຳໄດ້ເບິດບໍ່ດຽວນີ້? ຂ້ອຍຊື່ໃດ ຈຳໄດ້ບໍ່? ບ່າວພອນ. ຊ່ວງນັ້ນທີ່ຄົນທີ່ຖ່າຍເຈົ້າຫາມີບ່າວສັນຍາ ແລ້ວກໍບ່າວນ້ອຍຊຽງລາຍ ຈຳໄດ້ບໍ່? ຈຳໄດ້. ຜູ້ເຈົ້າວ່າຫຼໍ່ໆ ເຈົ້າໄດ້ໄປລາເປັນຜົວ. ເຈົ້າຈື່ບໍ່ ເຈົ້າເວົ້າຫຍັງໄປຊ່ວງນັ້ນ? ບໍ່. ບໍ່ຈື່ເນາະ. ຕຸ້ຍຂຶ້ນເນາະພີ່ນ້ອງ ປັດຈຸບັນນີ້ຄືບໍ່ແມ່ນເຂົາສັກຢາຄຸມໃຫ້ບໍ່ເນາະ? ເວລາຈະໄປຢູ່ພຸ້ນ 6 ເດືອນ ເຂົາສັກຢາໃຫ້ບໍ່? ບໍ່ ກິນແຕ່ຢາ. ຢາຫຍັງອັນນັ້ນ? ຈັກ ຢາບຳລຸງນີ້ແຫຼະ. ເປັນຢາບຳລຸງບໍ່? ໂດຍ. ກິນທຸກມື້ບໍ່? ກິນທຸກມື້. ປັດຈຸບັນນີ້ກິນເຂົ້າແຊບບໍ່? ແຊບ. ແຊບ. ເອົ້າ ຖາມເຈົ້າຕົງໆ ປັດຈຸບັນນີ້ຢູ່ນຳໃຜ? ຢູ່ນຳແມ່ຍ່ານີ້ແຫຼະ. ຢູ່ນຳແມ່ຍ່າ ນຳແມ່ຂອງຜົວ. ຕອນນີ້ຜົວກໍຍັງຄົບກັນ ຍັງຢູ່ນຳກັນບໍ່? ຢູ່ນຳກັນຫັ້ນແຫຼະ. ຢູ່ນຳແມ່ຍ່າເນາະ. ກາເຟມີຈັກຫໍ່ແມ່? ອັນນີ້ທາງແມ່ຍ່າເພິ່ນເນາະ ຂາຍຫອຍພ້ອມ ແລ້ວກໍຊື້ເອົາ. ຫອຍອັນ ແມ່ຍ່າເພິ່ນກໍຮັບເອົາຄືເກົ່າບໍ່? ແຕ່ກ່ອນເພິ່ນກໍ ເພິ່ນໄລ່ໜີ ໄລ່ໜີ ເຫັນຢູ່ເນາະ. ດື້ ມັນບໍ່ຟັງ. ແຕ່ກ່ອນບໍ່ຟັງເດ້ ເພິ່ນກໍໄລ່ໜີ. ເພິ່ນບໍ່ຟັງແລ້ວກໍຮ້າຍເພິ່ນ ເພິ່ນບອກບໍ່ຟັງເດ້ຊັ້ນ. ຄືແນວນີ້ ໂອ້ຍ ມີແຕ່ແມ່ຍ່າແຫຼະເຮັດຢູ່ເຮັດກິນໃຫ້ກິນ. ໂອ້ ດີແຫຼະ ແມ່ຍ່າເຮັດຢູ່ເຮັດກິນໃຫ້. ເຈົ້າຫາເຮັດຫຍັງແທ້ເຈົ້ານະ? ເອົ້າ ບໍ່ໄດ້ເຮັດຫຍັງ ດຳແຕ່ນາ. ດຳນາກໍໄດ້ບໍ່? ໄດ້. ທົນແດດທົນຝົນຢູ່ບໍ່? ທົນຢູ່. ຫຼືວ່າຂຶ້ນກ່ອນໝູ່ ບໍ່ໄດ້ຂຶ້ນບໍ່? ບໍ່ແລ້ວ. ຂຶ້ນພ້ອມກັນເນາະ. ໂດຍ. ໝາຍເຖິງວ່າແມ່ຍ່າລົງ 8 ໂມງ ຂຶ້ນ 12 ໂມງ ຈັ່ງຊີ້ນີ້ບໍ່? ໂດຍ. ຫຍັງອັນນະ? ແມ່ນເຈົ້າຂອງບໍ່ກິນລະໃຫ້ໝູ່ກິນຄົນດຽວຊະບໍ່? ເຫັດຊີ້ນ ບ້ານບ່າວພອນເອີ້ນເຫັດຊີ້ນ ຖ້າດອກອ່ອນໆກໍແຊບຢູ່. ແຊບບໍ່ອ້າຍ? ແຊບ ຄືຊິ ຢ່າແຫຼະເນາະ ທຸກສິ່ງທຸກຢ່າງເນາະ. ໂດຍ. ຢ່າເຂົ້າໄປອີກເດີບັດນີ້. ໂດຍ. ຜົວເດ້ ຜົວຍັງບໍ່ໄດ້ຢ່າດອກເນາະ. ຈັກແລ້ວ ບໍ່ໄດ້ໄປນຳກັນແລ້ວ ດຽວນີ້ໄປຄົນລະທາງ. ເອົ້າ ເຮົາບໍ່ໄດ້ຢູ່ນຳກັນນະ ຄືວ່ານັ້ນນະ. ຢູ່ນຳກັນ ຫາກບໍ່ໄດ້ໄປນຳກັນ. ໂອ້ ແບບວ່າລາວໄປທາງອື່ນກໍຢ່າລາວຫັ້ນບໍ? ແມ່ນ. ດີ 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 ຕຸ້ຍຂຶ້ນເນາະ. ເພິ່ນເຮັດວຽກກໍໄດ້ຢູ່ບໍ່ປັດຈຸບັນນີ້ແມ່? ມາທຳອິດນັ້ນບໍ່ໄດ້ເດ້. ແມ່ນບໍ່? ຍັງໂຊະເຊະມາໃນເຮືອນຢູ່ ຍັງສະລຶມສະລືເນາະ. ຍັງຊິງລຸງຈິງເລງ ບໍ່ຮູ້ສັງນະ ອາບນ້ຳກໍຍັງຂ້ອຍນີ້ບອກ. ຊັກເສື້ອຊັກແພກໍຂ້ອຍບອກ. ເອົາຊົງຜ້າແພນັ້ນຂ້ອຍຕົກ ຕົກໄປຊັກ ຊັກໃຫ້ ບໍ່ໄດ້ເຮັດສັງ ດຽວນີ້ຍັງບໍ່ໄດ້ເຮັດ. ກຳລັງແບບ ກຳລັງທົບທວນຄວາມຈຳວ່າຊັ້ນຊະເນາະ. ດຳນານີ້ແຫຼະ. ນາທຳອິດນະກໍຄືກຳລັງ ສະບາຍດີບ່າວແອນ. ສະບາຍດີ. ມື້ນີ້ມາກັບບ່າວແອນເນາະ. ພີ່ນ້ອງເອີຍ ຄ່ອນຂ້າງຈະດົນພໍສົມຄວນ. ດົນນັ້ນແຫຼະ ບໍ່ໄດ້ເຈີກັນກັບບ່າວພອນນີ້ ຈັກເດືອນແລ້ວ ກວ່າແລ້ວຈັກ ປີກວ່າແລ້ວ. ປີກວ່າແລ້ວ. ປີກວ່າ. ໄວແທ້ເນາະພີ່ນ້ອງ ໄວອີ່ຫຼີວັນເວລານີ້. ແຕ່ກີ້ບ່າວແອນກໍພຸ້ນແຫຼະເນາະພີ່ນ້ອງ ຢູ່ຈຸດຊຸມລຳທວາຍຕັງຫວາຍພຸ້ນແຫຼະ. ແຕ່ກ່ອນກໍມາຢູ່ພຸ້ນໄດ໋. ດຽວນີ້ກໍຄືຊິບໍ່ໄດ້ໄປແລ້ວເນາະ ບ່າວແອນ ບັດນີ້ເນາະ. ແມ່ນໆ ກໍຄືຊິນີ້ແຫຼະ ຫາ ຫາແຖວບໍລິເວນແຖວບ້ານເນາະ. ບໍລິເວນບ້ານເຮົານີ້ແຫຼະ. ໄປຕັ້ງແຕ່ ຖ່າຍອາເບີຍແມ່ນບໍ່? ມື້ຍໍເຮືອນອ້າຍແກ້ວ ກ່ອນຍໍເຮືອນອ້າຍແກ້ວ ແລ້ວກໍບໍ່ໄດ້ໄປເລີຍ. ບໍ່ໄດ້ໄປເລີຍ. ໄດ້ບໍ່? ເທິງເຮືອນນັ້ນເດ້. ແລ້ວກໍບໍ່ໄດ້ໄປເລີຍ. ເຫດຜົນກໍຄືມັນໄກ ແລ້ວກໍອາຫານການກິນກໍບໍ່ສະດວກ. ແມ່ນໆ ບ່ອນຢູ່ບ່ອນນອນກໍບໍ່ມີບາດນີ້. ບ່າວແອນເພິ່ນກໍເລີຍຖອນໂຕເນາະພີ່ນ້ອງ ຖອນໂຕຕົງນັ້ນແຫຼະ. ກໍຄືຊ່ວງເຮົາໄປແລກໆນະ ນອນໃນຕຽງ ນອນໃນຕຽງ ມີແຕ່ຂີ້ໄກ່ ລຳບາກ. ລຳບາກແຮງອີ່ຫຼີ. ໄປນອນນຳຕຽງອັນຍາດຕິພີ່ນ້ອງຂອງບ່າວຫຼ້ານະພີ່ນ້ອງ ຊ່ວງໄປແລກໆຫັ້ນນະເນາະ ຊ່ວງຍາມຮ້ອນເດ້ ໄປນອນໃນຕຽງຂີ້ໄກ່ ເທິງເຮືອນກໍບໍ່ຂຶ້ນ ມັນຮ້ອນ. ລາວວ່າຂຶ້ນມານອນເທິງເຮືອນພີ້ ກໍພາກັນນອນ. ແຕ່ວ່າບ່າວແອນບໍ່ເຄີຍດອກ ເຄີຍບໍ່ນອນໃນດິນເຮືອນອາເບີຍນະ? ເຄີຍແຕ່ນອນເທິງເຮືອນ. ເຄີຍແຕ່ນອນກະທ່ອມຫັ້ນບໍ່? ແມ່ນ ນອນກະທ່ອມ. ມີບ່າວສັນຍາ. ແມ່ນ ບ່າວສັນຍາລະມັກນອນຢູ່ເດີ່ນ. ນອນໃນດິນເລີຍ ໃນດິນຖົມໃໝ່ ຈັກຊ່ຳໃດຊ່ວງນັ້ນ. ປາດໂທ້ ຄືວ່າໜັກເນາະພີ່ນ້ອງ ທາງຊຸມເຮົາກໍໄດ້. ນ້ຳມົນ ມົນມາໃຫ້ບໍ່ມື້ນີ້ນະ? ແມ່ນ. ເອົາມາແຕ່ໃສນີ້ນະ? ເອົາມາຈາກຈັງຫວັດມຸກດາຫານພຸ້ນແຫຼະ ໄປເອົາມື້ວານ. ເອົາມາແຕ່ເມືອງໄທພຸ້ນນະ. ເມືອງໄທ ເອົາມາໃຫ້ ໃສ່ຈອກເອົາໄດ້ໄໝ? ເນາະ. ແມ່ນລະ ເອົາມາໃຫ້ເພິ່ນ ນ້ຳມົນ ທັງ ເວົ້າງ່າຍໆ ກໍທັງຢາປູເພິ່ນ. ກິນລະດີດເສັ້ນນັ້ນ. ດຳນາແລ້ວດີດກໍດີ. ເອົາກິນຕົວນັ້ນກ່ອນ ຈະກິນກາເຟ. ກິນ ຍັງເປັນບວມຢູ່ເນາະ ສະບາຍນີ້ກໍໄດ້. ບໍ່ໄດ້ບວມແລ້ວ ບໍ່ໄດ້ບວມແລ້ວ ຕັ້ງອ້ວນ. ອ້ວນບໍ່? ຂ້ອຍວ່າໄຂ້ເປັນອ້ວນ. ບໍ່ໄດ້ແມ່ນບວມເນາະ. ເລື່ອງກິນນີ້ຂະໜາດ. ກິນຫຼາຍບໍ່? ໂອ້ຍ ຫຼາຍ ກິນຫຼາຍກວ່າເກົ່າ ມີຫຍັງກິນລຽກ. ເອົ້າ ລຸ້ນໆ ຜີອອກແລ້ວກະໂຕ. ເອົາອັນນ່າ ເອົາທຽນອອກກ່ອນ. ກິນເຊົ້າກິນແລງແມ່ນບໍ່? ແມ່ນແຫຼະ ເພາະວ່າຊ່ວງນັ້ນນະ ທາງຍາປູ່ເພິ່ນເຫັນວ່າຜີເຂົ້າເນາະ ແລ້ວເພິ່ນກໍເລີຍວ່າ ນີ້ແຫຼະ ເພາະລາວວ່າຜີເຂົ້າ ລາວດ່າຜີຢູ່ວ່າຫັ້ນ. ອັນນີ້ກໍກິນເພື່ອວ່າລ້າງສິ່ງທີ່ບໍ່ດີອອກຫັ້ນນະ. ເປັນຈັ່ງໃດສະບາຍ ລົດຊາດ? ຈາງ. ຈາງ. ອໍ ຈາງທຳມະດາ. ຄືນ້ຳก๊ອກ. ຂອງນ້ຳທຳມະດາເນາະ. ແມ່ນ ພໍແຕ່ມີມົນໄດ໋ ເພິ່ນເສກຄາຖາມົນໃຫ້. ແມ່ນ. ໂອ້ ແລ່ນເຂົ້າປ່າເລີຍ ໂອ້ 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 ມົນດຳແລ່ນເຂົ້າປ່າກໍຖືກຢູ່. ມາເອີຍ ຊິສົ່ງນະ. ສົ່ງໃສ່ໝໍ້ເລີຍບໍ່? ຢາກກິນກາເຟບາດນີ້. ໃສ່ເຫີເດ້. ຕຸ້ຍຂຶ້ນເນາະພີ່ນ້ອງ ຕຸ້ຍແຮງ ແຕ່ກີ້ຈ່ອຍໆ. ບ່າວແອນກໍເຄີຍໄປຖ່າຍບໍ່ຊ່ວງນັ້ນນະ? ຂ້ອຍ ຈະມາແລ້ວເນາະ ມາຖ່າຍເດ້. ຊ່ວງນັ້ນນະ ເຂົາຈົນວ່າຕຳໜິຂ້ອຍແຖວເຂດຫັ້ນນະ ເຂົາວ່າເອົາມາຫຍັງ ສົ່ງສຽງລຳຄານໃຫ້ແຖວບ້ານຫັ້ນນະ. ເອີຍ ມື້ຫັ້ນກໍແລ່ນເຂົ້າຕະຫຼາດຈຸດຊຸມ ທາງຂີ້ຕົມນະ ແລ່ນ ທາງຄືເຮົາໄປນຳເອົາ ເບິດຫັ້ນກໍເຂົ້າຮ້ານຄ້າ ເຂົາໄປສະຖ່ານສະຫຍັງເຂົາເຈົ້າ ສະອັນຖ່ານປີ້ງໄກ່ເຂົາເຈົ້າ. ຈຳບໍ່ໄດ້ດອກເຈົ້າເນາະ. ຄືຮ້ອນແທ້ບໍ່ອ້າຍ? ກິນກາເຟເນາະ ກິນທຸກມື້ບໍ່? ບໍ່ແລ້ວ. ແຕ່ວ່າແມ່ເພິ່ນ ເລື່ອງລາວຂອງແມ່ທາງສາວໃບນີ້ ຄືໄດ້ຍິນຂ່າວວ່າເພິ່ນໄປໄທແລ້ວໃດ໋. ໄປໄທແລ້ວ. ເພິ່ນໄປໄທກັບອັນພໍ່ໃໝ່ ອັນໝາຍເຖິງຜົວໃໝ່ເພິ່ນ ແລະ ຊ່ວງນັ້ນນະ ເພິ່ນຈະອອກຈາກເຮືອນອາເບີຍ ກໍຄືເພິ່ນເອົາລົດໄຖເມືອເນາະ ລົດໄຖກໍຄືວ່າຜູ້ໃຫຍ່ໃຈດີນີ້ເອົາໃຫ້ເພິ່ນ ແລ້ວກໍນ້ອງເບີຍນີ້ຂັບໄປສົ່ງວ່າຊັ້ນຊະເນາະພີ່ນ້ອງ. ພໍໄປສົ່ງແລ້ວຢູ່ໄດ້ປະມານສັກເດືອນໜຶ່ງ ແລ້ວເພິ່ນກໍຂາຍໂລດອີແຕນຄັນນັ້ນນະ. ບໍ່? ເພິ່ນຂາຍ ແຕ່ກີ້ເພິ່ນໃຫ້ເຫດການວ່າ ເພິ່ນໃຫ້ການວ່າ ເພິ່ນອາດຈະຂາຍໄປຊື້ດິນຢູ່ຕ່າງຫາກກັບຜົວເພິ່ນຫັ້ນນະ. ແຕ່ທີນີ້ນະ ເພິ່ນກໍບໍ່ໄດ້ຊື້ ເພິ່ນກໍເອົາເງິນຈຳນວນນັ້ນໄປຊື້ຫຼິ້ນ ເອີຍ ໄປຊື້ກິນ ແລ້ວກໍໄປໄທນີ້ແຫຼະ. ສະຫຼຸບແລ້ວກໍຂາຍແລ້ວນະພີ່ນ້ອງ. ທຸກຄົນທີ່ຕິດຕາມກໍໜ້າຈະຮູ້ດີເນາະ. ປັດຈຸບັນນີ້ຢູ່ນຳຍ່າເນາະ. ນອນເດ້ສະ ນອນເຮືອນລາວຫັ້ນບໍ່? ນອນເຮືອນລາວແຫຼະ. 6 ເດືອນເນາະ ໄປບຳບັດ. ກະຜູ້ໃຫຍ່ໃຈດີທາງຊ່ອງບ່າວນ້ອຍ ບ່າວຫຍັງເກາະ ອັນ ບ່າວນ້ອຍ ບ່າວຜູ້ທີ່ເດີນເລື່ອງຫັ້ນບໍ່? ແມ່ນ ແມ່ລິນນີ້ ຜູ້ໃຫຍ່ໃຈດີທາງຊ່ອງບ່າວນ້ອຍ. ແມ່ລິນ ແມ່ລິນ ແມ່ລິນດາບໍ່? ແມ່ນກໍບໍ່ຮູ້. ອໍ ເຫັນແຕ່ເພິ່ນເວົ້າວ່າແມ່ລິນ ແມ່ລິນຫັ້ນນະ. ເມື່ອວານນີ້ຂ້ອຍກໍຊື້ຊີ້ນມາໃຫ້ບ່າວນ້ອຍໄປຊື້ 2 ໂລ ເພິ່ນວ່າກິນເບິດບາດດຽວ ເພິ່ນວ່າ ເພິ່ນວ່າເລີຍບໍ່ເບິດຕິ. ແມ່ລິນເນາະ. ເອົາມາໃຫ້ວ່າ ບ່າວພອນຮູ້ແຕ່ແມ່ລິນ ອັນທາງທີ່ສະໜັບສະໜູນທາງຊ່ອງບ່າວວິນລີພຸ້ນ ທີ່ເພິ່ນເຄີຍມາລາວນະ ຫຼືວ່າແມ່ດຽວກັນບໍ່? ກໍບໍ່ແນ່. ອັນນີ້ເພິ່ນກໍເຄີຍມາ. ຮະ? ອັນນີ້ເພິ່ນກໍເຄີຍມາຄືກັນ. ແມ່ນບໍ່? ແມ່ນ ເພິ່ນມາກັບຜົວເພິ່ນໄດ໋ສ່ວນຫຼາຍ. ແມ່ນ ມາ ເພິ່ນມາກັບຜົວ. ແມ່ນບໍ່? ແມ່ນ ແມ່ລິນດຽວກັນນະມາ. ອັນນີ້ແມ່ນກໍບໍ່ຮູ້ຫັ້ນນະ. ແຕ່ມາກັບຜົວເນາະ ວ່າຫັ້ນເນາະ. ມາແລ້ວວ່າບໍ່ຢູ່ແລ້ວ. ແມ່ລິນທີ່ສະໜັບສະໜູນທາງຊ່ວຍເຫຼືອທາງຜ່ານທາງຊ່ອງບ່າວວິນລີ ບ່າວໃຈນັ້ນນະ. ເພິ່ນມັກຕັດຜົມບລັອກບໍ່ ບ່າວແອນ? ຜົມບລັອກ. ໂອ້ ແມ່ລິນຄົນດຽວກັນ. ລາວໄປຢາມຂ້ອຍຢູ່ຄຸກເທື່ອໜຶ່ງ. ແມ່ນ ເພິ່ນກໍເຄີຍໄປເຮືອນບ່າວພອນໄດ໋ ຈັກຊ່ວງຈັກປີແຫຼະຊ່ວງນັ້ນ. ແມ່ນ ແມ່ລິນດາ ແມ່ລິນ ແມ່ລິນ ແມ່ນໆ ເນາະ. ເອົາເນາະພີ່ນ້ອງ ກະຖືວ່າພາລະກິດນີ້ກະຖືວ່າກະສຳເລັດກໍວ່າແມ່ນເນາະ ກະຄືເອົານ້ຳມົນມາໃຫ້ທາງສາວໃບເນາະພີ່ນ້ອງ. ທີແລກບ່າວພອນກະຄິດວ່າຄົນລະຄົນບໍ່ ທີແລກກະມຸ່ງເປົ້າໄປຫາທາງບ່າວຈິດ ຜູ້ໃດໂທຖາມບ່າວຈິດ ບ່າວແສນ ວ່າເຂດຢູ່ບ້ານວັງໂຄນອັນນັ້ນນະ ທາງບ້ານຄຳປາເນພຸ້ນ ພັດວ່າຖາມທາງພະອາຈານວ່າບໍ່ແມ່ນເນາະ ພໍດີເປັນທາງເຈົ້າເອງ. ຊຶ່ງບ່າວພອນກະວ່າຈະໄປບ່ອນພັກຫັ້ນແຫຼະນະພີ່ນ້ອງ ຢູ່ຈຸດຊຸມລຳທອຍທາງວ່າ ແຕ່ກະນີ້ແຫຼະມານີ້ກ່ອນ ບາງທີກະ ຊິເມືອຈຸດຊຸມຕ້ອງໄວບັດນີ້ ມື້ອື່ນພຸ້ນ ໄກໃດ໋. ໄກບໍ່ສະບາຍ? ໄກແລ້ວ. ບ້ານເກີດເຈົ້າໄດ໋ແຖວນັ້ນເນາະ? ແມ່ນ ບ້ານນາທອງ ບ້ານເກີດເຈົ້ານະ. ເຮືອນຮ້າງເຈົ້າກໍໄດ້ໄປເຫັນບໍ່? ເຮືອນຮ້າງເຈົ້າຢູ່ທົ່ງນານະ. ເຫັນ. ເຫັນບໍ່? ຕອນໄປແລກໆ ກີ້ນີ້ກໍເຫັນບໍ່? ເຫຼືອແຕ່ເສົາຫັ້ນໄດ໋. ບ່າວແອນກໍເຫັນໄດ໋. ເຫັນບໍ່? ເຫັນຫັ້ນແຫຼະ. ໂອ້ ກໍເຮົາໄປນຳນ້ອງອາເບີຍຢູ່ຫັ້ນເດ້. ບ່ອນພໍ່ເຈົ້າເສຍນະ ເຮືອນຫຼັງນັ້ນໃດ໋. ແມ່ນ. ຄືວ່າມີອີກໃນບ້ານນາທອງອີກ ເຮືອນໃຜຊະ ເຮືອນຍ່າບໍ່ນະ? ບໍ່ ເຮືອນແມ່ຄຸນ. ຢາກິນແລ້ວຕິ ບັດນີ້ກັບອອກມາແລ້ວ? ຢາແລ້ວ ຄັນບໍ່ຢາມັນຊິອ້ວນໄວ້ນີ້ຊັ້ນ. ຢ້ານວ່າໄດ້ໄປລອງນຳໄອ້ເທີດແຫຼະ. ບໍ່. ວ່າໄປລອງມື້ນີ້ຄືເບິດເລີຍເນາະ. ເບິດສິດເລີຍແຫຼະເນາະ. ເພາະວ່າເພິ່ນຊ່ອຍຊ່ຳນີ້ແລ້ວ ຢ່າເດີບັດນີ້. ໂດຍ. ເອົາ ສາວໃບ ສຳລັບຄລິບນີ້ ບ່າວພອນກະຊິຂໍໂຕລຳລາເດີ. ໂດຍ. ນີ້ແຫຼະ ບໍ່ມີຫຍັງຫຼາຍເນາະ. ໂດຍ. ໄປກ່ອນໄດ້ບັດນີ້. ໂດຍ. ສະບາຍດີ. ສະບາຍດີ. ສະຫວັດດີ FC ທຸກໆທ່ານ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກະມາຮອດຊ່ວງທ້າຍຄລິບແລ້ວເນາະ ຊຶ່ງບ່າວພອນກະບໍ່ໄດ້ພໍ້ເພິ່ນກະ ໂອ້ ຄ່ອນຂ້າງຈະຫຼາຍເດືອນພໍສົມຄວນເນາະ ຊິເຂົ້າເປັນປີແລ້ວ ອີກປະມານ 3-4 ເດືອນຂ້າງໜ້າກະຄົບປີພໍດີ ກະຄືທາງສາວໃບແຕ່ກ່ອນແຕ່ກີ້ກະນີ້ແຫຼະເນາະ ໄປຢູ່ນຳນ້ອງເບີຍວ່າຊັ້ນຊະເນາະ ຊ່ວງທີ່ເພິ່ນອາການໜັກແຮງເນາະພີ່ນ້ອງ ຊ່ວງນັ້ນກະ ໂອ້ ຊາວວົງຊາວບ້ານແຖວນັ້ນກະຊ່າໄດ໋ພີ່ນ້ອງ ຊ່າວ່າ ໂອ້ ພວກນີ້ເອົາຜູ້ໃດນໍມາສ້າງຄວາມວຸ່ນວາຍ ສົ່ງສຽງດັງໃຫ້ເຂດບ້ານລຳທວາຍ ຕັງວາຍ ຈຸດສຸມ ອີ່ຫຍັງປະມານນີ້ເນາະພີ່ນ້ອງ ຫຼາຍໆຄົນກະຕຳໜິທາງຢູທູບ ທາງທີມງານເຮົາເນາະພີ່ນ້ອງ ຕຳໜິຫຼາຍສິ່ງຫຼາຍຢ່າງເລີຍແຫຼະເນາະ ຈິງໆແລ້ວທາງຊຸມເຮົາບໍ່ໄດ້ເອົາເພິ່ນໄປເນາະພີ່ນ້ອງ ແຕ່ວ່າທາງລຸງຂອງສາວໃບນີ້ ຮູ້ວ່າແມ່ເພິ່ນນະຢູ່ພຸ້ນເນາະພີ່ນ້ອງ ຢູ່ພຸ້ນ ແລ້ວກະທາງຊຸມເຮົານະຊ່ອຍເຫຼືອທາງນ້ອງເບີຍຢູ່ຊ່ວງນັ້ນເນາະພີ່ນ້ອງ ແລະທີນີ້ແລ້ວກະເລີຍແບບທາງລຸງເພິ່ນເຫັນອາການບໍ່ດີ ແລ້ວກະເລີຍໄປສົ່ງໃຫ້ເພິ່ນເນາະພີ່ນ້ອງ ຂີ່ຊາເລັ້ງໄປເນາະ ໃຊ້ເວລາຢູ່ 3 ຫາ 4 ຊົ່ວໂມງຈັ່ງຮອດພຸ້ນເນາະ ຫຼັງຈາກນັ້ນບ່າວພອນກະບໍ່ໄດ້ເຫັນເພິ່ນເລີຍເນາະພີ່ນ້ອງ ຫຼັງຈາກເພິ່ນມາແຕ່ພຸ້ນເນາະ ກະໄດ້ເບິ່ງຄລິບຄ່າວໆຢູ່ທາງຊ່ອງຫຼາຍໆຊ່ອງຢູທູບເບີເຂດແຖວນີ້ນະ ເພິ່ນກະໄດ້ມາຖ່າຍທຳ ບ່າວພອນກະເລື່ອນເບິ່ງຄ່າວໆຢູ່ ເອົາເນາະພີ່ນ້ອງ ສຳລັບຄລິບນີ້ບ່າວພອນກະຊິໄດ້ຂໍໂຕລ່ຳລາທ່ານຜູ້ຊົມໄປແລ້ວເດີເນາະ ຈັ່ງໃດກະຂອບບຸນຂອບຄຸນທາງພະອາຈານ ທາງຍ່າປູ່ເພິ່ນຫຼາຍໆເນາະພີ່ນ້ອງ ທີ່ຝາກນ້ຳມົນມາໃຫ້ທາງສາວໃບ ຊຶ່ງບ່າວພອນກະຫາກະເອົາມາຮອດມື້ວານນີ້ ເອົາເນາະພີ່ນ້ອງ ຫຼັງຈາກຈົບຄລິບນີ້ໄປ ບ່າວພອນກະຈະມຸ່ງໜ້າເຂົ້າໄປໃນຕົວເມືອງສະຫວັນນະເຂດເນາະພີ່ນ້ອງ ໄປທຸລະແຫ່ງໜຶ່ງ ຫຼັງຈາກນັ້ນມື້ອື່ນ ບ່າວພອນກະຈະເດີນທາງກັບໄປທຳພາລະກິດຢູ່ຈຸດສຸມຕັງວາຍລຳທວາຍຄືເກົ່າເນາະພີ່ນ້ອງ ເພາະວ່າບ່າວພອນກະ ໄປປະຈຳການຢູ່ເຂດແຖວນັ້ນ. ບ່າວພອນກະຄິດງໍໃນການເດີນທາງເນາະພີ່ນ້ອງ ຄ່ອນຂ້າງຈະໄກເລີຍທີດຽວ 100 ກວ່າກິໂລເນາະ. ຖ້າວ່າ 100 ກວ່າກິໂລ ເສັ້ນທາງງາມໆ ກະຖືວ່າແປັບດຽວ. ອັນນີ້ທາງເປັນຂຸມເປັນບໍ່ ທາງຕົມ ທາງລັດປ່າລັດດົງເນາະພີ່ນ້ອງ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກະຈົບຄລິບພຽງສ່ຳນີ້ກ່ອນເນາະພີ່ນ້ອງເນາະ.